ສະບາຍດີຄູອາຈານ ແລະ ໝູ່ເພື່ອນ. ຂ້າພະເຈົ້າເອງມີຊື່ວ່າ ນາງຫຼ້ານ້ອຍ ມາສຸທຳ. ມື້ນີ້ຊິມາສ້າງໂປຣແກຣມຮ້ານຂາຍນ້ຳປັ່ນ ໂດຍການນຳໃຊ້ໂປຣແກຣມ Microsoft Visual Studio 2010. New Project Windows Form Application ແລ້ວມັນຈະປາກົດມີໜ້າຕ່າງຟອມຂຶ້ນມາ. ເຮົາຈະຄລິກໃສ່ໜ້າຟອມ ປ່ຽນຟອນ ເພື່ອທີ່ຈະບໍ່ໄດ້ປ່ຽນຫຼາຍເທື່ອ. ຫຼັງຈາກນັ້ນ ເຮົາຈະມາເລືອກ Label ຫຼັງຈາກເລືອກ Label ແລ້ວ ຈະມາເລືອກເອົາ Text Box. ຫຼັງຈາກເລືອກ Text Box ແລ້ວ ເຮົາຈະມາເລືອກ Combo Box. Radio ຫຼັງຈາກນັ້ນມາເລືອກ Button. ມາຮອດນີ້ເຮົາຈະຢຸດກ່ອນເນາະ ເພື່ອປະຢັດເວລາ. ຫຼັງຈາກເຮົາປັບຂະໜາດແລ້ວ ເຮົາຈະມາຂຽນຊື່ຮ້ານ. ເລເວວ 2 ແມ່ນລາຄາ ເລເວວ 3 ຈຳນວນທີ່ລູກຄ້າສັ່ງ. ມາເບິ່ງຊິລວມເປັນເງິນ. ຈຳນວນເງິນທີ່ລູກຄ້າຈ່າຍ. ເງິນທີ່ຕ້ອງທອນລູກຄ້າ. ບັດທອນໜຶ່ງ ຄິດໄລ່ ບັດທອນສອງ ລວມໃໝ່. ອອກຈາກໂປຣແກຣມ. ຄອມໂບບັອກແມ່ນລາຍການ. ເຣດິໂອບັດທອນໜຶ່ງ ຈອກນ້ອຍ. ຈອກກາງ. ຈອກໃຫຍ່. ຫຼັງຈາກທີ່ເຮົາປັບຂະໜາດຫຍັງແລ້ວເນາະ, ເຮົາຈະມາຂຽນໂຄດໃຫ້ກັບຫ້ອງຄິດໄລ່. ດຶງ ເຊັກບັອກ 1. ດອດເທັກ. ເຊັກບັອກ 2. ເທັກ. A ເທົ່າກັບ A ຄູນ B. ເຊັກບັອກ 3. ດອດເທັກ ເທົ່າ C D ເທົ່າ text box ສີ່. Text ສີ່ text box ຫ້າ. Dot text ເທົ່າ x if me dot code me dot radio radio button ໜຶ່ງ dot secret ແທນ me dot text box ໜຶ່ງ dot text ລາຄາສິນຄ້າ dot radio dot secret me dot text box ໜຶ່ງ dot text ເທົ່າກັບ dot secret me text box ໜຶ່ງ dot text box ໜຶ່ງ dot text ຫຼັງຈາກນັ້ນເຮົາຈະມາຂຽນໂຄດ ຈົກນ້ອຍ ວັນທີ ເທັກບັອກ 1 ດອດເທັກ. ເທັກບັອກ 2. ດອດເທັກ. ດອດເທັກ. ເທັກບັອກ 5. ດອດເທັກ. ດອດເທັກ. ດອດເທັກບັອກ 1 ດອດເທັກ. ມາຮອດຕອນນີ້ເຮົາສາມາດກັອບປີ້ໄດ້ແລ້ວເນາະ. ຫຼັງຈາກທີ່ເຮົາກັອບປີ້ໂຄດແລ້ວ ເຮົາຈະມາຂຽນໂຄດເລີ່ມໃໝ່. ເທັກບັອກ 1 ດອດເທັກ. ຮົາຈະຂຽນແນວນີ້ຈົນຮອດ text box 5 ເນາະ. ຫຼັງຈາກທີ່ເຮົາຂຽນໂຄດນີ້ແລ້ວ ເຮົາຈະມາຂຽນຕໍ່ທີ່ໂຄດ ອອກຈາກໂປຣແກຣມ me.code ເຮົາຈະມາຄລິກຂວາທີ່ລາຍການ ເລືອກ Edit Item ຈະຂຽນລາຍການ ຫຼັງຈາກນັ້ນເຮົາຈະມາຣັນເນາະ. ຫຼັງຈາກທີ່ເຮົາຂຽນໂຄດອີ່ຫຍັງແລ້ວ ເຮົາຈະມາເລືອກ ຊິປັ່ນ ເຮົາຊິເອົາປັ່ນຫຍັງ ຈອກນ້ອຍໜຶ່ງ ສີ່ຈອກ. ເງິນທີ່ລູກຄ້າຈ່າຍ ຈອກໃຫຍ່. ນີ້ເປັນພຽງໂປຣແກຣມທີ່ສ້າງຂຶ້ນມາເພື່ອເປັນບົດສົ່ງອາຈານເທົ່ານັ້ນ. ຜິດພາດປະການໃດກໍຂໍໂທດຂໍອະໄພນະ. ຂໍຂອບໃຈ.